ໄປແປັບດຽວມາດອກ ເພິ່ນວ່າ. ໄປຈັກໜ້ອຍວ່າເຫັນໂທມາວ່າ ອ້ອງ ຖືກຕີແລ້ວໄດ໋ວ່າ ເອົາພັນໄດ໋ ເພິ່ນວ່າ. ໂອ້ຍເນາະ ນ້ອງຫຼ້າຈົນແທບຊິຊັອກເລີຍນະ. ເຫັນໝູ່ຖ່າຍຮູບມາໃຫ້ເບິ່ງ ພີ່ນ້ອງເອີຍເນາະ. ເລືອດນີ້ປາດ ພີ່ນ້ອງເອີຍ ເຕັມເບິດ ກະຕົນກະໂຕເນາະ ເລືອດແດງຄຶ້ງຢູ່ ພີ່ນ້ອງເອີຍ. ປາດໂທ້ ນ້ອງຫຼ້າກໍຈົນສັ່ນຈົນເຊັນ ພີ່ນ້ອງເອີຍ. ໃຈຈັ່ງຮ້າຍຈັກໂຮປີບໄປຕາມທາງ ພີ່ນ້ອງເອີຍເນາະ ເຫຼືອໃຈ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນນະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າ ພີ່ນ້ອງເອີຍເນາະ. ມາພົບພໍ້ກັບທາງນ້ອງຫຼ້າ ພີ່ນ້ອງເອີຍ. ຕອນນີ້ເນາະ ກຳລັງ ພີ່ນ້ອງເອີຍ ເອົານ້ຳເຂົ້າເຮືອນເຈົ້າຂອງນີ້ແຫຼະເນາະ ນ້ຳເຮືອນຕົວເອງ ພີ່ນ້ອງເອີຍ. ເນື່ອງຈາກຕອນນັ້ນກັບພີ່ນ້ອງເນາະ ນ້ອງຫຼ້າບໍ່ໄດ້ຖ່າຍຄລິບລົງໃຫ້ແມ່ໆ FC ໄດ້ເບິ່ງ ພີ່ນ້ອງເອີຍ. ນ້ອງສາຍທອງເພິ່ນໄດ້ຖືກທຳຮ້າຍຮ່າງກາຍເນາະ ນ້ອງຫຼ້າກໍຕ້ອງຂໍໂທດຂໍອະໄພແມ່ໆ FC ເບິດທຸກຄົນ ພີ່ນ້ອງເອີຍເນາະ ທີ່ບໍ່ໄດ້ຖ່າຍ ພີ່ນ້ອງເອີຍ. ເພາະວ່າແນວໃດ ພີ່ນ້ອງເອີຍ ມັນແບບບໍ່ມີອາລົມ ພີ່ນ້ອງຫຼ້າ ຄິດບໍ່ເຂົ້າຄິດບໍ່ອອກ ພີ່ນ້ອງເອີຍເນາະ. ບໍ່ຄິດວ່າໝູ່ເຮັດໃສ່ເຮົາເຖິງຂະໜາດນີ້ ພີ່ນ້ອງເອີຍເນາະ ເຮັດກັນຊິຂ້າຊິແກ່ງກັນ ພີ່ນ້ອງເອີຍ. ນ້ອງຫຼ້າກໍຄິດບໍ່ເຂົ້າບໍ່ອອກເລີຍນະ ພີ່ນ້ອງເອີຍເນາະ ບໍ່ໄດ້ຈັບກ້ອງຈັກແນວໃດ ພີ່ນ້ອງ ຊຸນລະມຸນວຸ່ນວາຍກັນໄປທົ່ວເລີຍເນາະ. ຊາວບ້ານຊາວເມືອງກໍຕ່າງວ່າກັນນິນທາກັນໄປ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ເຮົາກໍເປັນແບບຄົນທີ່ຮູ້ຈັກຫຼາຍເທື່ອຫຼາຍຄົນ ເວລາເປັນເລື່ອງເປັນລາວມາແຫຼະເນາະ ດັງໄປທົ່ວສາລະພັດເລີຍເດ້ ພີ່ນ້ອງເນາະ ທົ່ວໂລກ. ເວົ້າງ່າຍໆ ນ້ອງຈ້ອຍ ຈ້ອຍ ມາເບິ່ງນີ້ແດ່ນີ້ ເອົາຖ່ານໄປໄວ້ແດ່ໄວ້ ປຽກເບິດແລ້ວນະ. ໂອ້ ເກັບໄວ້ໄວ້. ໂອ້ຍ ພີ່ນ້ອງເອີຍເນາະ ແຕ່ທຸກທີ ພີ່ນ້ອງເອີຍເນາະ ແຕ່ທີ່ນ້ອງຫຼ້າຄຽດກໍຄື ພີ່ນ້ອງເອີຍເນາະ ໝູ່ເຮັດໃຫ້ເຮົາເກີນ ພີ່ນ້ອງເອີຍເນາະ. ຂະໜາດວ່າຕຸຍສ່ຳນັ້ນຍັງຄິດຊິຊ້ຳໃຫ້ເຖິງຂັ້ນຕາຍ ພີ່ນ້ອງເອີຍເນາະ. ນ້ອງຫຼ້າຄຽດແຮງອີ່ຫຼີ ພີ່ນ້ອງເອີຍ ປານນີ້ເນາະ ຈົນຄິດບໍ່ເຂົ້າຄິດບໍ່ອອກ ພີ່ນ້ອງເອີຍ. ນ້ອງຫຼ້າເອງກໍໄດ້ ບໍ່ຄິດວ່າໝູ່ເຮັດເຮົາເຖິງຂັ້ນນີ້ ພີ່ນ້ອງເນາະ. ໃນໃຈນ້ອງຫຼ້ານະ ພີ່ນ້ອງ ຢາກເອົາຄືນ ພີ່ນ້ອງເອີຍເນາະ. ໃນໃຈນ້ອງຫຼ້າ ພີ່ນ້ອງເອີຍ ແຕ່ກໍບໍ່ຮູ້ວ່າຊິເປັນແນວໃດ ພີ່ນ້ອງ. ນ້ອງຫຼ້າຊິປ່ອຍໄປຕາມເຈົ້າໜ້າທີ່ເພິ່ນ ຫຼືວ່າຊິເອົາຄືນ ນີ້ກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ຢາກລອງເຮັດມັນເບິ່ງ ມັນເປັນແນວໃດ ຕີນ້ອງເຮົານີ້ ພີ່ນ້ອງ. ຢາກລອງເຮັດມັນເບິ່ງວ່າມັນຊິບໍ່ເຈັບບໍ່ ພີ່ນ້ອງ. ມັນຄືໂຫດແທ້ວ່າເນາະ ເຮັດໃຫ້ນ້ອງເຮົາປານນີ້ ພີ່ນ້ອງເອີຍ. ໄປທາງນ້ອງຫຼ້າກໍໄດ້ ວ່າຊິໄດ້ຖ່າຍຕັ້ງແຕ່ມື້ນັ້ນແຫຼະ ພີ່ນ້ອງເອີຍ ມື້ຄລິບມື້ນັ້ນ ນ້ອງຫຼ້ານີ້ແບບ ຈັ່ງໃດ ພີ່ນ້ອງ ຄຸມສະຕິຕົວເອງບໍ່ຢູ່ເລີຍ ບໍ່ຈັກຮ້ອງ ບໍ່ຈັກໄຫ້ ພີ່ນ້ອງເອີຍເນາະ ຈັກຄິດຢາກຮ້າຍ ຈັກແນວໃດ ພີ່ນ້ອງເອີຍເນາະ. ເຂົາເຮັດໃຫ້ນ້ອງເຮົາເກີນ ພີ່ນ້ອງເອີຍເນາະ ຄືນ້ອງສາຍທອງກໍໄດ້ ຄືນ້ອງເຮົາກໍເປັນຄົນແບບຊື່ໆໃສໆ ພີ່ນ້ອງເອີຍເນາະ. ໄປທາງໃດກໍເວົ້າເລາະຫົວມ່ວນກັນ ບໍ່ໄດ້ຫາກວນໃຜດອກ ພີ່ນ້ອງເອີຍ. ເວົ້າພື້ນໄປນັ້ນໄປນີ້ກໍບຸນແບບ ຄັນວ່າບໍ່ມີໝູ່ຊວນ ບໍ່ໄປ ພີ່ນ້ອງ ໄປບຸນບ້ານໄກນີ້ເນາະ. ຄັນວ່າອັນບຸນແບບບ້ານອື່ນ ຄົນທີ່ເຮົາບໍ່ຮູ້ຈັກນີ້ ບໍ່ໄປ ພີ່ນ້ອງ. ນີ້ບຸນບ້ານຕູມ ພີ່ນ້ອງ ບຸນບ້ານໜອງດາວ ບັດມີໝູ່ມີຄູ່ຫຼາຍແດ່ ເອີ້ນ ຊວນກັນໄປຫຼິ້ນ ໄປກິນຊີ້ນເນາະ ໄປຫຼິ້ນນຳໝູ່ນັ້ນແຫຼະ ເພາະວ່າດົນໆພໍ້ກັນເທື່ອ ກັບໝູ່ຄູ່ກໍໄດ້ເນາະ. ເພາະວ່າເຮົາກໍບໍ່ໄດ້ຄ່ອຍໄປໃສ ພີ່ນ້ອງ ມີແຕ່ເຮັດວຽກເຮັດງານ. ເພາະວ່າອີກຢ່າງນ້ອງສາຍທອງເພິ່ນກໍມີລູກມີເມຍແລ້ວ ພີ່ນ້ອງເນາະ ມີເມຍແລ້ວ. ບໍ່ຄິດວ່າຊິມີຄົນຊິຄິດຮ້າຍກັບນ້ອງເຮົາ ພີ່ນ້ອງ. ນ້ອງຫຼ້າກໍບໍ່ໄດ້ໄປນຳເນາະ ກັບນ້ອງຈ້ອຍພາກັນຢູ່ ພີ່ນ້ອງ. ໃຫ້ນ້ອງສາຍທອງໄປ ໄປແປັບດຽວມາດອກ ເພິ່ນວ່າ. ໄປຈັກໜ້ອຍວ່າເຫັນໂທມາວ່າ ອ້ອງ ຖືກຕີແລ້ວໄດ໋ວ່າ ເອົາພັນໄດ໋ ພີ່ນ້ອງ. ໂອ້ຍເນາະ ນ້ອງຫຼ້າຈົນແທບຊິຊັອກເລີຍນະ ເຫັນໝູ່ຖ່າຍຮູບມາໃຫ້ເບິ່ງ ພີ່ນ້ອງເນາະ. ເລືອດນີ້ປາດ ພີ່ນ້ອງເອີຍ ເຕັມໝົດ ກະຕົນກະໂຕເນາະ ເລືອດແດງຄຶ່ງຢູ່ ພີ່ນ້ອງເອີຍ. ປາດໂທ້ ນ້ອງຫຼ້າກໍຈົນສັ່ນຈົນເຊັນ ພີ່ນ້ອງເອີຍ ໃຈຈັ່ງຮ້າຍຈັກໂຮປີບໄປຕາມທາງ ພີ່ນ້ອງເອີຍເນາະ. ເຫຼືອໃຈ ໝູ່ເຮັດໃສ່ເຮົາເກີນໄປ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ນ້ອງຫຼ້າກໍຊິບໍ່ໄດ້ເວົ້າຫຼາຍນະ ພີ່ນ້ອງເນາະ ມີແຕ່ວ່າຈົ່ມໃຫ້ແມ່ໆຟັງ ພີ່ນ້ອງເອີຍເນາະ. ທີແລກວ່າຊິບໍ່ໄດ້ເວົ້າອອກຄລິບແລ້ວ ແນວໃດອ້າຍເພິ່ນມາກໍມັນວິດບໍ່ພົ້ນແຫຼະ ພີ່ນ້ອງເອີຍເນາະ ມັນເປັນແຕ່ເຮົາແຫຼະ ມາຮອດຂັ້ນເຈັບ ເຂົາເຈັບ ພີ່ນ້ອງເອີຍເນາະ. ຕາມທີ່ນ້ອງຫຼ້ານີ້ທຳນາຍເບິ່ງ ພີ່ນ້ອງເນາະ ກ່ອນຈະເກີດເລື່ອງເກີດຫຍັງນີ້ ເປັນເພາະງູໂຕໜຶ່ງ ງູທີ່ວ່າເຂົ້າເຮືອນມື້ນັ້ນແຫຼະ ພີ່ນ້ອງເນາະ ມາໃຫ້ລາງຮ້າຍ ພີ່ນ້ອງເນາະ. ເຮົາເຮັດແກ້ເຄັດກັບບໍ່ວິດບໍ່ພົ້ນເນາະ ຄັນເຮົາໄປຕີໄປຂ້າມັນແຮງເຕັກ ພີ່ນ້ອງເນາະ ເບິ່ງຄືຊິແຮງໜັກ ພີ່ນ້ອງເນາະ. ຄັນເຮົາໄປຕີງູໂຕນັ້ນນະ ມື້ນັ້ນ ເພາະວ່າແຕ່ລະເທື່ອເຂົາວ່າງູເຂົ້າເຮືອນເຂົ້າຊານນະ ຊິເປັນຈັກເປັນງູຫຍັງ ພີ່ນ້ອງ ບໍ່ແມ່ນງູມີພິດດອກເນາະ ເປັນງູມີພິດມີໄພ ພີ່ນ້ອງເນາະ. ນັ້ນແຫຼະ ມັນກໍເລີຍເກີດເປັນລາງຮ້າຍໃສ່ກັບຄອບຄົວນ້ອງຫຼ້າ ພີ່ນ້ອງເນາະ. ເອົາ ຈັ່ງໃດກໍພີ່ນ້ອງເນາະ ຝາກ FC ນັ້ນແຫຼະ ເປັນກຳລັງໃຈໃຫ້ທາງນ້ອງຫຼ້າເນາະ. ນ້ອງເບທອງກໍຕອນນີ້ກໍຍັງມຶນໆເຈັບໆຢູ່ ພີ່ນ້ອງເອີຍ ຍັງວິນໆຢູ່ ນ້ອງເພິ່ນກໍໄດ້ເນາະ. ໂອ້ ນ້ອງຈ້ອຍ ບ່າວສົງກຳລັງເຮັດຫຍັງນ້ອງຈ້ອຍ? ໄປພີ່ນ້ອງເອີຍ ດຽວມາເບິ່ງບັນຍາກາດກ້ອງຫຼັງພີ່ນ້ອງເນາະ. ນ້ອງຫຼ້າກໍບໍ່ໄດ້ຖ່າຍຄລິບລົງໄປໃຫ້ແມ່ໆ FC ເບິ່ງຫຼາຍມື້ພໍສົມຄວນຢູ່ ຂໍໂທດຂໍອະໄພພີ່ນ້ອງເອີຍເນາະ. ເພາະວ່າອີກຢ່າງກໍບຸນບ້ານພີ່ນ້ອງ ໃນບ້ານນີ້ຈັດງານ ແຂກຄົນມາແລ້ວ ນ້ອງຫຼ້າເດີ ໄດ້ເຮັດອາຫານການຢູ່ການກິນຊ່ອຍແມ່ເນາະ ເຮັດຮັບແຂກຮັບຫຍັງເດີພີ່ນ້ອງ ເພາະວ່າມາເບິ່ງຄົນພີ່ນ້ອງຫຼາຍແດ່ພີ່ນ້ອງເອີຍເນາະ. ນ້ອງເບທອງເປັນນີ້ ແຂກຄົນແຮ່ງມາຫຼາຍພີ່ນ້ອງເນາະ ເຕັມເຮືອນ ມີແຕ່ຍາດຕິພີ່ນ້ອງເບິດພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ບັດນີ້ດຽວມາເບິ່ງ ບ່າວສົງຊິປິດຈັກແລ້ວບໍ່ ບ່າວສົງ? ໄດນ້ຳຂຶ້ນພີ່ນ້ອງເອີຍເນາະ. ໄປພຸ້ນນະພີ່ນ້ອງເອີຍ ປຸກນ້ອງຈ້ອຍອາບນ້ຳລະ ດຽວໄປເບິ່ງນຳກັນພີ່ນ້ອງເອີຍ. ເດ້ ປິດຈັກຮຽບຮ້ອຍບັດນີ້ເນາະ. ພໍແລ້ວ ເຕັມແລ້ວບໍ່? ເຕັມແລ້ວ ແປັບດຽວເນາະ ແປັບດຽວພີ່ນ້ອງເອີຍ. ອໍ ໂຕ ເສັດ ມີຫຍັງນ້ອງຈ້ອຍນະ? ໂອ້ ໂຕ ໃຫ້ບຸນມາຫຼິ້ນນ້ຳຂີ້ຕົມລະບາດນີ້. ລອຍແລ້ວເນາະ ຊຸມລົມມາໂຄແລ່ນນີ້ ບຸນມາ ລອຍ ພີ່ນ້ອງເອີຍເນາະ. ກ້ອງເດ້ງເມື່ອກີ້ເລີຍ ຂໍໂທດຂໍອະໄພຫຼາຍ ກ້ອງໂທລະສັບກໍໄດ້ເນາະ ແຜນທີ່ຊິເຕັມແລ້ວພີ່ນ້ອງເອີຍ ເດ້ງໄປເດ້ງມາຢູ່ ຖ່າຍຄລິບກໍໄດ້. ເຕັມບັດນີ້ເນາະ. ອໍ ສະບາຍດີນ້ອງຈ້ອຍ ສະບາຍດີບຸນມາ ກຳລັງດຸດຢູ່ ບຸນມາ ໂຕເຮັດຫຍັງນະ? ຖືກໃຈບຸນມາແລ້ວ ຊົງປຽກ ເຫັນບໍ່? ໂອ້ຍ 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 ຢຽບເຫຼັກລວດພໍແຮງຢູ່ດອກ ໄປຈ້ອຍອອກໄປ ພໍໄດ້ຢຽບເຫຼັກລວດໄດ້ ຮະ ເດ້ ນີ້ ແມ່ນຕິ ຈັກເບິດຈັກຍັງໄດ້ຕິ ນ້ອງຈ້ອຍນະ ໂຈບຸນມາເຂົານີ້ເນາະ ບໍ່ເບິດ ບໍ່ເບິດດອກ ຂີດໄດ້ຢູ່. ນີ້ ນ້ອງຈ້ອຍແຕ້ມແຂນເນາະ ແຕ່ບໍ່ແຕ້ມໜ້າ ແຕ້ມໜ້າ ເອລິກແມວ ໂອ້ ບໍ່ໄວອີ່ຫຼີນະ ເອົາວາບລົງເນາະ. ບໍ່ລົງນະ ພໍດີເລີຍຄັນລົງ ລູກດິ່ງຢູ່ແຖວນີ້ເລີຍ ເຈັບອອກ ລູກດິ່ງອອກແລ້ວ ລົງກໍລົງຫຼາຍ ເຫັນແຕ່ກັບມັນ ເຫັນແຕ່ລູກ ຕໍ່ໄປໄປຫຼິ້ນວັງນ້ຳໄຫຼໃໝ່ປະ ອັນນີ້ປຽກແລ້ວ ບຸນມາເລີຍ ດຳກໍນ້ອງຈ້ອຍລະ ໂອ້ຍ ນ້ອງຈ້ອຍໂຈມຂຶ້ນເນາະ ຢາກຫຼິ້ນອີກແຫຼະ ບໍ່ໄດ້ຢາກເມືອນະ. ໂອ້ໂຫ ໂອ້ໂຫ ຮະ ບຸມພື້ນ ຊິເອົາປາມາປ່ອຍຢູ່. ໂອ້ຍ ເຕັມແລ້ວນະ ມັນຈັ່ງລົງຄັກ. ນ້ອງຈ້ອຍເປັ່ງມາຊົງ ບໍ່ ມັນລຸ ໂອ້ ນ້ອງຈ້ອຍ ໄປເຮັດ ມາບຸນມາ ແມ່ນບໍ່? ອໍ ຕົກ ບໍ່ ບໍ່ ມັນ ໂອ້ຍ ມັນກໍເຮັດແລ້ວພີ່ນ້ອງເນາະ ນ້ຳລຸບັດນີ້ ມັນກໍອອກໄປແລ້ວນ້ອງຈ້ອຍ ໄປອັດມັນຢູ່ເທິງພຸ້ນ ໄປໄວ ເຂື່ອນແຕກແລ້ວ ເຂື່ອນແຕກເລີຍພີ່ນ້ອງເນາະ ລຸເລີຍບາດ ອໍ. ຫ້ອງນ້ຳຂ້ອຍ. ໃຫ້ຈ້ອຍລົງນີ້ກ່ອນ. ເອົາແຮງເນາະ ລົງເບິດແຫຼະ. ເຕັມໝົດເລີຍ. ມັນກໍບົ່ມບໍ່ທັນຮອດໃສແລ້ວ ນ້ຳບົກໝົດເລີຍ. ເຮີ້ຍ ເອົາເບິ່ງນີ້ເຮັດມັນ. ນີ້ມາລົງຕົວນີ້ໃກ້. ໄປ ມາຫາຢູ່ໝໍ້. ແຕ່ບໍ່ວ່າເບິ່ງເນາະ ຕາເບິ່ງຢູ່ນີ້. ຮະ ຕົວຄໍເປັນ ຕົວຄໍນີ້ແຫຼະ. ຍັງບຸນມາ. ປິດແລ້ວບໍ່? ປິດແລ້ວ ເຂີນຮູ້ເວີຍ. ອໍ ໂອ້ ນ້ຳເລິກເວີຍ ນ້ຳຂຸ່ນ ນ້ຳກຶ້ງ. ກໍຢູ່ເຮັດໄດ້. ຢ່າໄປໂຕ້ໄດ້ບຸນມາເອີຍ ລົງຄັກລົງແນ່ນີ້ເນາະ. ບຸນມານີ້ ນີ້ ນ້ຳອອກບໍ່ນີ້ ບໍ່ໄຫຼມາພວກເພິ່ນບຸ ເກີດຕົກໆ ບໍ່ມີນ້ຳລ້າງນະ. ໂອ້ຍ ຝົນຕົກ ຝົນຕົກ ຝົນຕົກແຕ່ບ່ອນນີ້ໄດ໋. ຈ້ອຍແຕ່ງຝົນເປັນເດ້ ມັນແຕ່ງເອົາຜູ້ດຽວ. ເອົາຫຍັງມາຫຸ້ງມາຕຳບໍ່? ໂອ້ຍ ຮ້ອນນີ້ ໂອ້ຍ ບໍ່ເວົ້າ ພວງບໍ່ເຈົ້າ ລົມທີ່ນີ້ບອກເລີຍ ຂຶ້ນມາເລີຍ. ຢາກລົງໜອງເລີຍ. ຫຼາຍໆເລື່ອງຫ້ອງ ກຳລັງຕິດກະໂຫຼ ພີ່ນ້ອງເອີຍ ທາງນີ້ກໍໄດ້ເນາະ. ຈັກຢູ່ໃສ ຂາກ້ອງຫຼ້າກໍໄດ້ໃຊ້ມືຈັບເອົາບາດນີ້ ຂາກ້ອງບໍ່ເຫັນນະ ຈັກຕັ້ງນີ້ເຈກໍໄດ້. ໃຊ້ ເອົາ ຂີ່ໄປທາງພໍ່ຕິດເພິ່ນໄປຈັ່ງໃດລະເນາະ. ນີ້ ພາຍໃນເຮືອນ ອັນນີ້ ຫາກໍຊິລົງມືເຮັດວຽກມື້ນີ້ລະພີ່ນ້ອງເອີຍ. ໂອ້ ຄືບົກໄວແທ້ພໍ່ ໃສ່ອີກບໍ່? ມັນລຸກ ໃສ່ອີກກໍໄດ້. ຮະ? ໃສ່ອີກກໍໄດ້ ໃສ່. ນີ້ ຕິດອີກໄດ້ເນາະ. ໃສ່ບໍ່ສົງແບ່ງໄດ້ລະ ໄປໃຫ້ລາວຕິດຈັກນີ້. ຕິດອີກ ຕິດອີກກໍໄດ້. ເອົາຂຶ້ນອີກ. ມັນບົກໝົດແຫຼະ ແປັບດຽວພີ່ນ້ອງເອີຍເນາະ ມັນລຸແລ້ວຫັ້ນເດ້ ເພາະວ່າທາງພໍ່ຈົ່ງປ່ອງໄວ້ອັນໃສ່ອັນສ້ວມເນາະ ໃສ່ທໍ່ບໍ່ພໍ່? ໃສ່ທໍ່ສ້ວມ ໂຍບໆຢູ່ເນາະ ຫາກລົງບໍ່ແຮງປານໃດ. ເພາະວ່າດິນນ້ອງຫຼ້າຂຸດເອງພີ່ນ້ອງ ມີແຕ່ດິນແບບບໍ່ເປັນກ້ອນບໍ່ເປັນຫຍັງ ຕັກເອົາມີແຕ່ເປັນຝຸ່ນເດ້ ມາຖອກໃສ່ ເພາະວ່າດິນຕົວລົດຈົກເພິ່ນໃສ່ນີ້ລົງຄັກ ໂອ້ ວາບໂລດ ເພາະວ່າລົດຈົກເພິ່ນຈົກມັນເປັນກ້ອນເດ້ພີ່ນ້ອງ ດິນມັນມຸ່ນມັນລະອຽດມັນບໍ່ລົງ. ບໍ່ສົງ ສະຕາດເຄື່ອງອີກ ນ້ຳບົກເບິດລະ ແຫ້ງລະ ຕິດຈັກ ຕິດຈັກອີກ ເອົາຂຶ້ນອີກ ອີ່ພໍ່ວ່າເອົາຂຶ້ນອີກລະວະ. ໂທ້ ເອົາມາປູນມື້ແລກກໍຝົນໃສ່ໂລດ ມື້ແລກນະ ປູນ ຊື້ຜ້າບັດປົກເນາະ ລົມພັດອອກອີກແລ້ວ ດຽວມັນອາດຈະປົກໃໝ່ ສະຕາດໃໝ່ ສະຕາດໃໝ່ ຮະ ມັນລຸເດ້ ມັນລຸແລ້ວ ປໍ ເນາະ ມານຳນ້ອງຊາຍຢູ່ພີ້ເນາະ ນ້ອງຈ້ອຍກັບບຸນມານີ້ ຮະ ຄັກບໍ່ອາບນ້ຳ? ບົກແລ້ວ ບໍ່ຊົງບົກເລີຍເນາະ ມັນບົກ ຖືກໃຈເພິ່ນແຫຼະພີ່ນ້ອງເນາະ ຫຼິ້ນນ້ຳກັບອາຈ້ອຍເພິ່ນ ໄປ. ມຸດ ມຸດມາ ມຸດ ມຸດ. າດແດດແຮງອີ່ຫຼີນະ ອັນນີ້ກໍໄດ້ເນາະ. ຈ້ອຍ ເອົາຂຶ້ນເກີບຖ້ວຍເດີ. ເປີດອີກແລ້ວນະນ້ອງຈ້ອຍເອີຍ. ຖືກໃຈ ໂອ້ໂຫ ໂອ້ໂຫ ນອນທາງຕິ ທາງຂີ້ກົ້ນບໍ່ມາ. ເຂົ້າໄປດັງໄດ້ ມັນຊິເຂົ້າຕາໂຕນະ ຫຼັບຕາ ຫຼັບຕາ ມັນຊິເຂົ້າຕານະ ອັດເດີ. ຫຼິ້ນນ້ຳຈຽກບໍ່ມາ ນ້ຳຈຽກເຂົ້າດັງ ຢ່າວ່າ ລອງປ້າ ປ້າ ປ້າຫາບຸນມາ ປ້າດູຫາ ປ້າຢ້ານເຂົ້າດັງ. ໄປ ໄປເບິ່ງພຸ້ນກ່ອນ. ເອົາມາ ມາຕາກແດດນະ ຊວນຫຼານຫຼິ້ນຕາກແດດນ້ອງຈ້ອຍນີ້ ເອົາໄວ້ ເປັນໄຂ້ໄດ໋ ຫຼິ້ນນ້ຳຕາກແດດຊ້ຳ. ເອົາຂຶ້ນອີກ ເອົາຂຶ້ນອີກ. ນ້ອງຈ້ອຍຄວັດນະເບິ່ງ ຄັນບໍ່ລົງປານນັ້ນນອກຈາກເລີຍ ແທ້ທັງນີ້ຖົມມາກະຄັງເນາະ. ກິນໂລດ ກິນໂລດ ບຸນວ່າມັນແຊບຢູ່ດອກ. ໂອ້ຍ ກິນແຕ່ຢາກນະ. ນີ້ມັນດຸດຢູ່ໃນລົດໂຄນະ. ໄປພີ່ນ້ອງເອີຍ ດຽວໄປເລາະເບິ່ງເຮືອນນ້ອງຖ້ວຍທອງກ່ອນເນາະ. ເປັນຈັ່ງໃດ ພໍເທພື້ນໄດ້ແລ້ວບໍ່ເນາະ? ຈັກວ່າມື້ອື່ນ ຈັກວ່າຊິໄດ້ເທພື້ນຈັກພີ່ນ້ອງເນາະ. ດຽວນ້ອງຫຼ້າມາເບິ່ງພື້ນກ່ອນ ເປັນເຮືອນກ່ອນ. ໂອ້ ແຫ້ງແລ້ວເນາະ ອັນນີ້. ໂຕຄັກແຕ່ໄກ່ນີ້ແຫຼະພີ່ນ້ອງເນາະ. ມັນເຢັນພີ່ນ້ອງ ປົກກະຕິມັນແຫຼະ ມາຢູ່ນີ້ກະແຫ້ງແລ້ວ ນີ້ແຫ້ງແລ້ວ ແຫ້ງແລ້ວ. ມີແຕ່ສະປັບ ປັບ ໃຫ້ມັນລະອຽດຄັກແນ່ ແລ້ວກະຕຳໆລົງເນາະ. ມີແຕ່ວ່າເທພື້ນນະມື້ອື່ນ ຟັງເບິ່ງພີ່ນ້ອງເນາະ. ຊິໄປເທ ບໍ່ໄດ້ເທກໍໄດ້. ໄປຊັ້ນນະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຈະຂໍຕົວລາໄປກ່ອນພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປພຸ້ນແຫຼະເນາະ. ຄລິບຕໍ່ໄປຊິພາອັບເດດເບິ່ງອາການນ້ອງຖ້ວຍທອງພີ່ນ້ອງເອີຍ ຕອນນີ້ເປັນແນວໃດແນ່ເນາະ ພີ່ນ້ອງເອີຍ. ເອົ້າ ຖ້າວ່ານ້ອງຫຼ້າເວົ້າຜິດພາດປະການໃດພີ່ນ້ອງ ຂໍໂທດຂໍອະໄພພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ທາງນ້ອງຫຼ້າກໍໄດ້ພີ່ນ້ອງເອີຍ ເວົ້າຜິດເວົ້າຖືກ ຂໍໂທດຂໍອະໄພເນາະ. ໄປ ສຳລັບຄລິບນີ້ກໍນ້ອງຫຼ້າຈະຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.